ນີ້ຄືລິຊາທີ່ເຈັບຄໍເຈັບຄາງ ເພາະໄປຕີນຳເຂົາເຈົ້າ ແລ້ວກະນາງພິຊຊາກັບລູກນາງໂຊກັບນາງລາບ ສ່ວນນາງວາສະໜາບໍ່ເຫັນ ບໍ່ຮູ້ວ່າໄປໃສ. ດຽວເຮົາຈະມາຊູມເບິ່ງບາດຂອງນາງລິຊາ. ລິຊານີ້ໃຫຍ່ເປັນບ່າວແລ້ວ ໄປຕີນຳເຂົາເຈົ້ານີ້. ນີ້ຄືບາດ. ທາຢາໃຫ້ເຫື່ອໃດກະເຄ່ຍອອກ ເຄ່ຍອອກ. ຊິລັກເອົາຢາມາທາໃຫ້ອີລິຊາກ່ອນຕອນມັນນອນ.